ກາບທັກທາຍສະຫວັດດີ ແລະ ສະບາຍດີເດີ ເພື່ອນພີ່ນ້ອງທີ່ເບິດທຸກຜູ້ທຸກຄົນ ທີ່ເປັນທາງຝັ່ງໄທ ຝັ່ງລາວ ຕ່າງປະເທດ ທາງເໜືອ ກໍຍິນດີຕ້ອນຮັບເຂົ້າສູ່ຊ່ອງໜວດພາເພີນຄືເກົ່າເນາະພີ່ນ້ອງ. ເອົາ ມື້ນີ້ກໍໄດ້ເຂົ້າມາຫາທາງພອນຄຳເພິ່ນເນາະພີ່ນ້ອງ ຄືເກົ່າ ມາຊ່ວງຄ່ຳໆ ຝົນກໍຈະຕົກ ພໍຝົນພີ່ນ້ອງເນາະ ມາກະຄ່ຳແດ່ຈັກໜ້ອຍພີ່ນ້ອງເອີຍ. ເອີ ແມ່ນໃຜເນາະ ຍ່າງມາທາງຫຼັງລະບາດນີ້. ເອົາໂຕ ເອົາ ໃຊ້ໄມ້ໃຊ້ນີ້ ມາແຕ່ຫາເຫັດ ໃຊ້ເບິ່ງນະ ຫາກັບໄປ. ໂອ້ ເຮັດຫຍັງນີ້? ເຮັດຖ່ານ ເຮັດຖ່ານ ໂດຍ ເນາະ ເຮັດຖ່ານ ໄປສອງເທື່ອແລ້ວ ໄປສອງເທື່ອແລ້ວ ໂດຍ ໄປຮອດໃສນີ້ນະ? ໄປຮອດໃກ້ໆນີ້ ໂດຍ ໄປ ໂອ້ ເມື່ອເຊົ້ານີ້ໄດ້ຫຼາຍ ເປັນປ່າຫຍັງນະ? ເປັນປ່າແບບນີ້ແຫຼະ ເຫັດນີ້ເອົາອອກປ່າຍາງເນາະ ໂດຍ ມາກັບພໍ່ນ້ອງເພິ່ນພີ່ນ້ອງເອີຍເນາະ ໝ່ອງອັນນີ້ ຢ່າຕິດໄມເດີ ພໍດີໝ່ອງເພິ່ນມາອາບນ້ຳອາບໃນເດ້ເນາະ ເມື່ອກ່ອນເນາະ ໂດຍ ທຸກມື້ນີ້ບໍ່ໄດ້ມາອາບແມ່ນບໍ່? ໂດຍ ອາບ ເອົາ ຍ່າງກ່ອນຊະ ພີ່ນ້ອງເອີຍ ໃຫ້ເພິ່ນ ໂອ້ ຄືຊິມາເມື່ອຍໆເນາະ ໄປ ວ້າ ກ້ຽງແທ້ໂພນເນາະ ເຫັດປວກກໍບໍ່ອອກແທ້ເດນີ້ ໄດ້ຫຼາຍບໍ່ເຫັດປວກມື້ເຊົ້ານີ້ນະ? ບໍ່ມີເຫັດປວກ ບໍ່ໝານມື້ນີ້ເນາະ ຫາກິນບໍ່ໝານແລ້ວມື້ນີ້. ມື້ເຊົ້ານີ້ໄດ້ຫຼາຍ ຮະ? ມື້ເຊົ້ານີ້ໄດ້ຫຼາຍ ມື້ເຊົ້ານີ້ນະ ສະບາຍດີອ້າຍ ສະບາຍດີເນາະ ເບົາດີ ເບົາຍາວ ຍັງບໍ່ໄດ້ ຍັງໄດ້ບໍ່? ໄປແຕ່ເຫິງແຫຼະ ເອີ ໂອ້ຍ ໂອ້ ກຳລັງຊິໄປ ເຮັດໜ້າງົວບໍ່ນີ້? ເຮັດອັນນັ້ນ ເພິ່ນວ່າເຮັດ ເຮັດຫຍັງນະ? ເຮັດອີຫຍັງນະ? ເຮັດຖ່ານ ເຮັດ ເຮັດຖ່ານ ແມ່ນບໍ່ ເຮັດໜ້າງົວ ຖ່ານບໍ່? ເຮັດໜ້າງົວ ເຮັດໜັງ ບໍ່ແມ່ນ ເຮັດໜ້າງົວ ເຮັດຖ່ານຄົນລະຢ່າງນະວະ ແມ່ນ ເຮັດໜ້າງົວມັນຊິອອກແດງໆນີ້ ຄັກຢູ່ເນາະ ບໍ່ມີເຫັດປວກບໍ່? ເບິດແລ້ວເຫັດປວກ ເພິ່ນບໍ່ໄດ້ພີ່ນ້ອງເອີຍ ເຫັດປວກ ເຫັດລະໂງກ ຂ້ອຍເຫັນຫຼາຍຢູ່ ຢູ່ອັນວ່າກາຍ ອັນວ່າກົກອັນສາມສາມານະ ແຖວວົງວຽນນະ. ເວົ້າຢູ່ນີ້ນະ ຢູ່ທາງລາວນີ້ມັນມີບໍ່? ບໍ່ມີ. ມື້ເຊົ້ານີ້ເພິ່ນວ່າເພິ່ນໄດ້ຫຼາຍເດ້ ປວກມື້ເຊົ້ານີ້ ເຫັດອັນນີ້ບໍ່? ໂອ້ ອັນໄດ້ຫຼາຍບໍ່ແມ່ນເຫັດປວກຕິ? ໂອ້ ເຫັດອັນນີ້ ລຸງເຮີມໄປຫາເຫັດປວກບໍ່ເຊົ້ານີ້? ໄປທາງໃດນະ? ເອີ ບໍ່ໄດ້ໄປໄຮ່ບໍ່? ໄຮ່ກໍໄປ ໄຮ່ກໍໄປ ໂອ້ ເອີ ໆໆ ບໍ່ໄຮ່ແລ້ວເພິ່ນກໍໄປແລ້ວບໍ່? ໂດຍ ໂອ້ ສະບາຍດີເດີບ່າວຍາວເດີ ທັງບ່າວຍາວ ບ່າວດີນຳພຸ້ນເນາະ ສະບາຍດີເດີລຸງເດີ ໂດຍ ທາງປະທານນະພ້ອມ ໂດຍ ສະບາຍດີເດີ ຕັ້ງໄດ້ມາຈັບ ຕັ້ງມາໄດ້ ໄດ້ກໍແບບ ອັນນີ້ຄືໄປຫາລອບສອງແມ່ນບໍ່ນີ້? ໂດຍ ໂອ້ ໃຊ້ລອບເຊົ້າເດ້ ລອບເຊົ້າ ວ່າຊິມາ ເຫັນໃນຄລິບວ່າໄປຫາເຫັດຄັກໆ ໂອ້ຍ ລ້າງທ້ອງໄວ້ແລ້ວວ່າ ລອບເຊົ້າກິນເບິດແລ້ວ ກິນກັບທາງບ່າວລາວ ແລ້ວກະລຸງເຮີມ ເບິດເລີຍ ໂດຍ ມາແຕ່ ແຕ່ວ່າບໍ່ຫຼາຍປານໃດນະເນາະ ເພາະວ່າກິນຄົນສີ່ຄົນກິນເບິດນີ້ ລຸງເຮີມລາວກິນສອງຄຳກໍເບິດແຫຼະ ເອີ ໂທ້ ເດັກເນາະ ບໍ່ມີໃຜຢູ່ເຮືອນເລີຍເນາະ ຫົວກະໄດລົງເລີຍ ຢ້ານແບ້ຂຶ້ນ ແບ້ຂຶ້ນບໍ່? ອ້າ ແບ້ຂຶ້ນຫົວກະໄດເດ້ ຊ່ຳນີ້ບໍ່ຢູ່ເພິ່ນດອກ ໂອ້ ບໍ່ຢູ່ບໍ່ຊ່ຳນີ້ນະ ໂອ້ຍ ມັກເພິ່ນແດ່ ບໍ່ເຫັນຢູ່ ເພິ່ນຂຶ້ນກໍຂຶ້ນ ແລ້ວກໍມີແຕ່ຂຶ້ນຕົວໜຶ່ງແບບໜຶ່ງນະ ມັນຂຶ້ນໄດ້ເດ້ ໂອ້ຍ ຫູເພິ່ນໄປໃສເຮີ້ຍນະ ເອົາ ງົວຫູຂາດ ໃຜຄົນໃດຈະມາມື້ເຊົ້ານີ້ ຄືວ່າເຫັນໃນຄລິບບ່າວໄລລຸງເຮີມວ່າ ທີ່ວ່າ ຄືຈັ່ງວ່າອັນ ຕໍ່ ຕໍ່ຕອດບໍ່? ເຂົາຕອດໃສ? ໃນຫົວ. ຕອດເຈົ້ານະ? ໂດຍ. ເບິ່ງຫາ ເບິ່ງຫາ. ເຫັນແຕ່ລຸງເຮີມວ່າວິ່ງປາດ ໃສ ໃສ ເບິ່ງຫາ. ໂອ້ ພີ່ນ້ອງເນາະ. ມັນມີນຳອັນຕອນ ກຳລັງໃຫຍ່ຈັກ. ໂດຍ. ຕໍ່ຈັງ ຕໍ່ກະດິ່ງບໍ່? ຕໍ່ຈັກຕໍ່ຫຍັງ? ຕໍ່ໄດ້ເດີ. ຕໍ່ໂຕມັນມີຂີ້ດິນແປະຢູ່. ມີຂີ້ດິນແປະຢູ່. ມັນມີ ເອົາ ຕໍ່ກະດິ່ງກໍມັນກໍລາຍກັນ ແຕ່ມັນນ້ອຍ. ບ້ານນ້ອງເອື້ອຍຫັ້ນຕໍ່ ຕໍ່ຫົວເສືອ. ແມ່ນ. ໂອ້ຍ ຜົມຫງອກໄວແລ້ວບັດນີ້ເນາະ ຜົມຫງອກກ່ອນເຖົ້າເດ້. ຮະ? ບ່າວລີວ່າຜົມຫງອກກ່ອນເຖົ້າບໍ່? ຕໍ່ຕອດ ຕໍ່ຕອດ ຫງອກກ່ອນເຖົ້າ. ແມ່ນ ເອົາ ເພິ່ນວ່າຕໍ່ຕອດນີ້ມັກຊິມັກຜົມຫງອກເດ້. ແຕ່ມັນເຄີຍຕອດເລື້ອຍຢູ່. ຂ້ອຍບໍ່ຈັກເຜິ້ງ ບໍ່ຈັກຕໍ່ ຄືເກົ່າບໍ່ພະເຈົ້າ? ບໍ່ໄດ້ມີ. ຂຶ້ນຢູ່ກັບ ຂຶ້ນກັບເລືອດເຮົາເນາະ. ເລືອດ ເລືອດ ຂຶ້ນກັບເລືອດພີ່ນ້ອງເອີຍ. ເພາະວ່າອັນນີ້ກັບຜູ້ເຖົ້າຜູ້ແກ່ເພິ່ນອາດຊິຕົວະເດັກນ້ອຍ ຢ້ານເດັກນ້ອຍແລ່ນນຳກົ້ນເດ້. ແມ່ນ. ບໍ່ເຊື່ອກັນ. ຫງອກແຕ່ຫົວຊິໄດ້ລຸງເອີຍ. ຮະ? ຫງອກແຕ່ຫົວ. ຫງອກແຕ່ຫົວ. ແມ່ນ. ທາງດຳຢູ່ເນາະ. ກໍເວົ້າຄຳດຽວນີ້ກໍຈົບແລ້ວ ຫງອກແຕ່ຫົວ. ບ່າວລີຍັງ ໄປແຕ່ເຊົ້າ ໄດ້ໄປແຕ່ເຊົ້າເລີຍ ລາວໄດ້ຫາກໍເຫັດດອກ. ໃຜ? ເຈົ້າໝັ້ນກໍບໍ່? ແລ້ວນ້ອງຫາກຳລັງເອົາເຫັດ ແລ້ວລາວກໍທົ່ວພັດປານ. ແບບໃດ? ລາວແລ່ນໃນປ່າເລີຍ. ແລ່ນປຸບຕໍ່ນະ. ໂດຍ. ຕໍ່ຈັກແມ່ນະ? ປະມານສອງ ສອງແມ່. ສອງແມ່ ເລ່ນບໍ່ຕອດຕາເນາະ. ເນາະ ຄຳຕອດຕາແຍກບໍ່ອອກເລີຍເດ້ນີ້. ນີ້ກໍປິວ ແຕ່ຕອນອັນນັ້ນຕອນລາວບໍ່ຮູ້ໄດ້ຫຍັງເນາະ ເຈັບ. ກູບິນບໍ່? ວັນນີ້ກໍໂຕປິວ. ມື້ນີ້ກູລອຍຕິ. ລຸງລາວໄປໃສຊະ? ລາວໄປແລ້ວບໍ່? ຕໍ່ ລຸງເຮີມກໍບໍ່ໄດ້ນະ. ອອກໄປແລ້ວ. ອອກໄປແລ້ວບໍ່? ໄປພຸ້ນບໍ່ ຫຼືໄປພີ້? ໄປພຸ້ນ. ໄປແຕ່ເຊົ້າແມ່ນບໍ່? ເອີ ໄປແຕ່ເຊົ້າແລ້ວ. ແຕ່ເພິ່ນມາເຊົ້າເດ້. ລາວວ່າຊິເຂົ້າມາໃໝ່ບໍ່? ໂດຍ. ເອີ ກິນອີ່ມເຫັດອີ່ມ ແກງເຫັດອີ່ມເນາະ. ໂດຍ. ໂອ້ ໄປທາງໃດກໍໄປແລ້ວລະວະ. ອຸ່ນໃຈຢູ່ນະ. ເອີ ໄດ້ເຮັດປວກເຮັດດິນແລ້ວ. ເຫັນໃນຄລິບຂອງເພິ່ນ. ເຈົ້າກໍໄປຫາໄດ້ ໄດ້ຢູ່ເດ້. ລາວໄປຫາລາວໄດ້ບໍ່? ໄດ້ຢູ່. ຢ້ານເອົາແຕ່ລາວເຫັນ. ກໍຢ້ານລາວເຫັນ. ໂດຍ. ຢ້ານເອົາ ໄປຈັກຄົນນະ? ສີ່ຄົນ. ສີ່ຄົນ. ໂດຍ. ໄປທາງໃດນະ? ໝ່ອງເກົ່າກີ້ນີ້. ເປັນຄູ່ກັນໄດ້ເນາະ. ນຶກວ່າໄປທາງອັນໝ່ອງອັນຫຍັງ ໄຮ່ບໍ່ ເພິ່ນວ່າວານນີ້ ໄຮ່ ສວນໄຮ່ເພິ່ນແມ່ນບໍ່? ສວນນາເພິ່ນບໍ່? ສວນໄຮ່ສວນນາ. ໄປ ໄປ ໄປພຸ້ນ ມາຫາເຫັດຢູ່ທາງພີ້ບັດນີ້. ຫາເຫັດແລ້ວກໍໄປ ມາແຕ່ຫາເຫັດ ແກງເຫັດ ກິນເຫັດແລ້ວກໍລົງ. ໃຜເປັນຄົນແກງນະ ນ້ອງນະ? ລຸງເຮີມ. ລຸງເຮີມ. ອະລ່ອຍດີ. ຂອງແທ້ອີ່ຫຼີເນາະ. ໂອ້ ຂອງແທ້ບໍ່ດຳຄືຂອງຂ້ອຍດອກ ຂອງພີ່ຂອງຂ້ອຍພີ່ຂອງແທ້. ບ່າວລີຂາວໆນີ້ເຂົ້າໄປກ້ອງຂ້ອຍນີ້ ບໍ່ຢາກຈະເວົ້າເລີຍ ບ່າວລີເອີຍເຈົ້າ. ຂາວບໍ່? ດຳ. ຄືຂ້ອຍນີ້ປັນຕໍ່ກາງໄຮ່ເນາະ. ບ່າວລີນີ້ຍັງດຳເນາະ. ບ່າວຍາວກັບບ່າວຕູນນີ້ແຫຼ້ເລີຍ. ເອີ ມັນຕໍ່ກາງໄຮ່ຕິລູກ. ແມ່ນ. ຕໍ່ໃຫຍ່ບໍ່? ເພາະວ່າບ່າວລີແຫຼະລາວຄົນຂາວເນາະ ມັນກໍຊິແບບຄ້ຳໆໜ້ອຍໜຶ່ງ. ແມ່ນຕິ. ແມ່ນ. ເບິ່ງໄດ້ຕິ. ເບິ່ງໄດ້ເນາະລຸງເນາະ. ແມ່ນ ລາວຂາວຈັ່ງນີ້ເຂົ້າໄປຍັງອອກຄ້ຳໆ. ແມ່ນ. ທຸລຽນຂ້ອຍມື້ວານນີ້ ບໍ່ໄດ້ເຊັດກ້ອງບໍ່ ຫຼືວ່າຈັ່ງໃດ? ບໍ່ໄດ້ ມັນເປັນນຳ ໂທລະສັບ ເປັນໂທລະສັບເດ້ບ່າວລີ ແບບ ບໍ່ຫຼອກລວງກໍບໍ່ຫຼອກລວງເກີນ. ເນີ ຊັດເຈນໂພດເນາະ. ຊັດເຈນໂພດເນາະ ເຫັນວ່າກໍ ຊັດເຈນຈົນແບບເກີນຈິງນະ. ເກີນຄຳວ່າເນາະ. ເອີຍ ວ່າ ຄຳວ່າເປັນຈິງ. ແມ່ນ. ທັງ FC ເພິ່ນກໍຄອມເມັນບອກວ່າໃຫ້ລຸງໜວດຫຍັງ ປັບແຕ່ງສີໃໝ່ແດ່ ລຸງໜວດຈັກຊິແຕ່ງຈັ່ງໃດ ເບິດຄວາມສາມາດແລ້ວລຸງໜວດນະ. ປັບໄປມັນກໍດຳເນາະ ເອົາຂຶ້ນມາມັນກໍແດງ. ໂອ້ ຫຍັງລະ? ໂອ້ ໂອ້ ຕົ້ມຫຍັງຫັ້ນນະ? ອ້າຍ ເອົາເບິ່ງດີກວ່າ. ຍັງນະ. ເບິ່ງ ເບິ່ງນີ້ ເບິ່ງນີ້ ເບິ່ງນີ້. ງູບໍ່ນະ? ຍັງບໍ່ຕາຍບໍ່? ຕາຍແລ້ວບໍ່? ບໍ່ ອັນຍັງບໍ່ຕາຍບໍ່? ໂອ້ ເປັນໆເດ້ນະ. ປາດໂທ້ ເບິ່ງລຸງ. ຕາຍບໍ່ລະ? ຮະ? ຍັງນະ. ໂອ້ ຍັງບໍ່ໄດ້ຕາຍບໍ່ນະ? ປາດໂທ້ ໂຫດແທ້ນີ້ ອັນນີ້ຍິ່ງໂຫດພີ່ນ້ອງເອີຍ. ປາດໂທ້ ໄດ້ມາຍາວຈັບເບິ່ງດູ ຈະວ່າລົດເຂົ້າມານີ້ເບິ່ງ. ໂອ້ 2 ແສນແລ້ວ. ໂອ້. ຈັບເບິ່ງ. ອຸ້ຍ ເອົາຄັກ. ປາດໂທ້. ແສນໜຶ່ງບໍ່? ຈະໄປໄດ້ມາໄດ້ ຈະໄປໄດ້ມາໄດ້ ຈະໄປໄດ້ມາໄດ້. ມາແຕ່ແມ່. ຈະໄປໄດ້ມາໄດ້ ມາແຕ່ແມ່. ຈະໄປໄດ້ມາໄດ້ ເຈົ້າໄປໄດ້ມາແຕ່ໃສ? ເຈົ້າ ມັນຖືກແຫ້ວເຈົ້າບໍ່? ບໍ່ ຈັບເອົານີ້. ຈັບເອົາ. ໄປຈັບເອົາເດ້ ເຈົ້າບໍ່ຢ້ານບໍ່? ບໍ່ຢ້ານຊັ້ງ. ເຈົ້າຢື້ນະ ຈັບຊິໄດ້ມາຍາວ ເຮັດວ່າເອົາດູຫາ. ວ້າວ ໂທ້ ແມັດປາຍ. ໂຕລະແສນເນາະ. ອັນນີ້ຍັງບໍ່ໄດ້ໃຫຍ່ເດ້ເນາະ ໃຫຍ່ເຕັມທີ່ເດ້. ງູສີຫຍັງເກາະ? ສີເສືອ. ເສືອບໍ່? ມາ ມາ ຊື້ໄປປ່ອຍ ເຂົາຊື້ໄປປ່ອຍເດີ. ປະມານນັ້ນແຫຼະ ແສນໜຶ່ງ ຊື້ໄປປ່ອຍ. ໂອ້ ບໍ່ຍາວເຮັດດຶກແທ້ພີ່ນ້ອງນີ້. ອັນນີ້ຖືວ່າມັນຍັງບໍ່ໃຫຍ່ເຕັມທີ່ເນາະ. ງູຊະນິດຖາມໃຫຍ່ເຕັມທີ່ມັນໃຫຍ່ດີເດ້. ຊື້ໄປປ່ອຍພີ່ນ້ອງເອີຍ. ນັ້ນລະ ອີໂຕເຖື່ອນວ່ານະ. ໂອ້ ອີໂຕຈັ່ງນັ້ນເນາະ ໄປດຶກແທ້ນີ້. ຜູ້ ເບົາດີຖອດເກີບແລ່ນເລີຍ. ເອີຍ. ໄດ້ບໍ່? ບໍ່ຢ້ານປານໃດດອກ. ບໍ່ຄືຢ້ານປານໃດ ເພາະວ່າເຮົາເຄີຍ ອັນນັ້ນມັນເຄີຍເຫັນດຸເດ້ ບໍ່ຄ່ອຍຢ້ານປານໃດ. ແຕ່ມັນບາດເຈັບ. ໂອ້ ລະຕີເອົາ. ລະຕີເອົາບໍ່? ແມ່ນ ແຕ່ວ່າບັນຫາວ່າປ່ອຍຊິລອດບໍ່ເຈົ້າວ່າ? ລອດ ລອດ. ລອດບໍ່? ເອົາ ມາເວົ້າກັນໃກ້ໆ ບໍ່ໃຊ່ດອກ ມາ ມາ. ແລ້ວບ່າວລີກັບ ລົງມາ ປະທານແປ້ງ ປະທານປ້ອງ ໂອ້ຍ ບໍ່ໃຊ່ດອກ ມາ ບ່າວຕູນ ພີ່ນ້ອງເອີຍ ຖອດເກີບແລ່ນ. ມາ ມາ ມາ. ລຸ້ນເຈັບຂາ ລືມເຈັບຂາເລີຍບ່າວຕູນ. ໂອ້ ພີ່ນ້ອງເອີຍ ໄປຄົນລະທິດຄົນລະທາງບາດນີ້. ປ່ອຍນີ້ກໍບໍ່ລອດແລ້ວ ໄປປ່ອຍນອກພຸ້ນລະເນາະ. ເອົາລົງມາແມ່ ລົງມາແທ້ແມ່ທາງໜ້າ ລາວບໍ່ໃສ່ດອກ. ໂອ້ຍ. ຮະ ຢ້ານຫຍັງງູຢູ່ ມັນບໍ່ມີພິດເດ້ງູນີ້ນະ. ມັນເປັນງູທີ່ ມັນບໍ່ແມ່ນງູອັນ ງູຈົງອາງເນາະ. ເອົາກະສອບໄວ້ລະວ່ານະມາ. ຮະ ພີ່ນ້ອງເອີຍ. ລາພອດໜີເລີຍ. ມາແມ່ນະ. ມາພີ້ ມາພີ້. ຜູ້ ຕອນນັ້ນຍັງບໍ່ຍອມເຂົ້າມາຢູ່ພີ່ນ້ອງເອີຍ ເວີນໆຢູ່ນອກຜູ້. ຜູ້ ປ້າ ຄິດວ່າ ໃຜຄິດວ່າບ່າວລີອ້ວນແລ້ວແລ່ນບໍ່ຫັນ ຢ່າເວົ້າຈັກເທື່ອ. ກວ່າໝູ່ພີ່ນ້ອງເອີຍ. ໂອ້ຍ ໄປແມ່ ເອົາ ລົງມາ. ໂອ້ ພີ່ນ້ອງເອີຍ ມາ ໃຜຊິໄປໃສ່ເນາະ. ເອີ ບໍ່ໃສ່ດອກ. ໂອ້ ແທ້ ເອີ ເອົາສັນຍາ. ບໍ່ໃສ່ດອກ ລາວບໍ່ໃສ່ດອກ. ຜູ້ເພິ່ນຢ້ານເນາະ ລາວກໍຈັບໄວ້. ບໍ່ວ່າໃຜນະ ຜູ້ຢ້ານກໍຢ້ານ ພີ່ນ້ອງເອີຍເນາະ. ຂໍໂທດຂໍອະໄພນຳຜູ້ທີ່ ເພາະວ່າເປັນງູສົດໆ ຕີງໄດ້ເລີຍເດີພີ່ນ້ອງ ບໍ່ແມ່ນງູປອມເດ້. ຍັງມີຊີວິດເລີຍ ຍັງມີຊີວິດເລີຍພີ່ນ້ອງ ຍັງຕີງໄດ້ເປັນໆເລີຍເດ້ ຂອງແທ້ເລີຍພີ່ນ້ອງເອີຍ. ໄອ້ມີພິດມັນກຳໄວ້ຊິໄດ້ນີ້. ບໍ່ ເວົ້າກຳແບບນັ້ນມັນຊິເນາະ. ສີແພງກໍຕາຍກັນເລີຍ. ມາພີ້ແມ່ມາລີນະ. ໂອ້ ບໍ່ໃສ່ດອກນາ. ເອີ ເອົາມາໃສ່ ເຮັດຫຍັງບໍ່ຖືກເລີຍບັດນີ້. ປີທາງນີ້ລຸ້ນນັ່ງມ້ອຍໆເລີຍພີ່ນ້ອງ ມາຈາກຫາເຫັດເມື່ອຍໆ ກາຍເປັນມາ ເປັນຈັ່ງໃດນ້ອງ? ຢ້ານຢູ່ບໍ່? ຄືບໍ່ຢ້ານ? ຢ້ານບໍ່? ຫຼ້າພອນຈົນ ລຸ້ນຫຼ້າພອນ ລຸ້ນແບບອັນນັ້ນພີ່ນ້ອງ ລຸ້ນແບບໜ້າຈະຊີດເລີຍ. ຢ່າໄດ້ຂອງແກ້ວບາດມືຂ້ອຍ ຢ່າເຮັດແນວຍາວ. ເອີ ບໍ່ໃສ່ດອກ ຂ້ອຍຄົນຢ້ານງູຢູ່ແລ້ວ ຂ້ອຍຍາວ. ເບິ່ງໃກ້ໆແລ້ວ ເບິ່ງໃກ້ໆແລ້ວ. ເອົາ ຍາວ. ໂອ້ ພີ່ນ້ອງເອີຍ ປ້າ ຄົນຢ້ານງູເລີຍຂ້ອຍ. ຄັກອີ່ຫຼີ ອີ່ຫຼີນີ້ ປາບ ສຳລັບໄປເລີຍປຸ ຮອດພຸ້ນແລ້ວທາງໃດ. ພໍດີທາງອ້າຍລາວອັນນັ້ນພີ່ນ້ອງເອີຍ ອັນໄດ້ມາແລ້ວກະ ເພິ່ນມາເຮັດອາຫານເພິ່ນນັ້ນແຫຼະ ເພິ່ນເອົາໄປຂາຍຫັ້ນແຫຼະ ເນາະ. ຮະ ທາງເພຈບໍ່? ເພິ່ນ ແຕ່ທີນີ້ທາງບ່າວຍາວເພິ່ນກໍຊິໄດ້ໄຖ່ຊີວິດງູພີ່ນ້ອງເອີຍ ໄປປ່ອຍສູ່ຄືນທຳມະຊາດຄືເກົ່າເນາະ. ໂດຍ ແຕ່ວ່າເພາະວ່າເຂົາບໍ່ຢາກຈັບອັນນ້ອງເພິ່ນດົນແລ້ວ ຢ້ານເພິ່ນ ຕາຍແທ້ໆ ຢ້ານເພິ່ນເດ້. ແມ່ນ ຢ້ານເພິ່ນຫາຍໃຈບໍ່ອອກເດ້ ເພິ່ນຫາຍໃຈບໍ່ອອກເດ້ ເພິ່ນຊິບໍ່ລອດ. ເພື່ອເພິ່ນຊິຟື້ນໄດ້ ໄປໄດ້ນີ້ກໍເຫິງເຕີບເດ້ນີ້. ແມ່ນ ເພື່ອເພິ່ນຊິຟື້ນນີ້ ເພາະວ່າເຮົາ ເພິ່ນກຳມານີ້ກໍໄກເຕີບເນາະ. ແມ່ນ ເຂົ້າມາໃກ້ນຳ ບາລີ. ເປັນຈັ່ງໃດ ເອີ້ນງູຫຍັງອັນນີ້ ບ່າວຍາວ? ຊິງເສື້ອ ຊິງເສື້ອ ມັນມີລາຍເນາະ. ແມ່ນ ອັນນີ້ຍັງບໍ່ໄດ້ໃຫຍ່ປານໃດເດ້ ບາລີເອີຍນີ້. ເບິ່ງໃນກ້ອງມັນຄືວ່ານ້ອຍເດ້ພີ່ນ້ອງ ແຕ່ວ່າຕົວຈິງໃຫຍ່ ໄດ້ບໍ່ແມັດປາຍ? ແມັດປາຍ. ອໍ ທີ່ເບິ່ງວ່າແຂນບ່າວຍາວນະສຸດ. ຍັງບໍ່ໄດ້ຕາຍບໍ່? ຍັງ. ຊິເອົາໄປປ່ອຍເນາະ ຊິໄປປ່ອຍ. ມີຊາວບ້ານເພິ່ນຈັບມາໄດ້ແລ້ວ ເຮົາຊິໄຖ່ຊີວິດນ້ອງເພິ່ນໄປປ່ອຍວ່າຊັ້ນພີ່ນ້ອງ. ແຕ່ຂ້ອຍບໍ່ຢາກຈັບນ້ອງເພິ່ນໄວ້ດົນນະ ຢ້ານນ້ອງເພິ່ນ ກຳລັງຫາກະສອບມາໃສ່ຢູ່ ບໍ່ໄດ້ບຽດບຽນສັດສິ່ງແຕ່ຢ່າງໃດເດີພີ່ນ້ອງ. ແມ່ນ ຊິເອົາເພິ່ນໄປປ່ອຍເນາະ. ແຕ່ວ່າຖ້າຄົນກິນກໍກິນເນາະ ອັນນີ້ເນາະ. ແມ່ນ ເພາະວ່າ ຕົ້ມບໍ່? ໂອ້ຍ ຕົ້ມໃສ່ໃບບັກຂາມເນາະ ກໍ ອັນຫຼາຍໝ່ອງຫຼາຍບ່ອນເພິ່ນເຮັດຜັດຜົງຜັດເຜັດເນາະ ກະຂຶ້ນຢູ່ກັບຜູ້ມັກຄືເວົ້າຫັ້ນແຫຼະ. ຕົ້ມ ແມ່ນ ຕົ້ມສຸກ. ບໍ່ຢ້ານບໍ່ນີ້? ໄດ້ຢູ່ ຂ້ອຍຖ້າມາເປັນງູ ມັນບໍ່ມີພິດນີ້ເນາະ. ນີ້ເນາະ ບໍ່ມີພິດງູຊະນິດ. ຖ້າເປັນ ຫາກແຕ່ວ່າຖ້າມັນໃຫຍ່ເຕັມທີ່ນີ້ ແມ່ເຂົາກໍໄດ້ເດ້ ບາລີເອີຍ. ວ່າດອກ. ແມ່ນ ລູກມັນບໍ່? ລູກກະບໍ່ເຊີງວ່າລູກ ເປັນແບບກຳລັງທີ່ວ່າແວງນະ ໃຫຍ່ດີແມ່ເຂົາໄດ້ເລີຍ. ຝັ່ງໄທເພິ່ນເອີ້ນຈັ່ງໃດນີ້? ກໍຊິງເສື້ອ ແມ່ນບໍ່? ຊິງດຳ ຊິງເສື້ອ. ແຕ່ວ່າບາງຄົນເພິ່ນເອີ້ນຊິງດຳ ແມ່ນ ຈັ່ງຄືຊິງ ຫຼາຍເນາະ ຊິງເສື້ອກັບບ້ານເຮົາເອີ້ນຊິງເສື້ອ ແຫຼະ. ນີ້ກໍຢ້ານ ເຂົາເວົ້າເລື່ອງງູນະ. ປານໃດ ຂ້ອຍຍາວແລ່ນກິນໃສ່ກິນຈົນວ່າ ໂອ້ ພີ່ນ້ອງ ແກ້ວກ້າວບໍ່ໄດ້ຈັກຫຍັງເລີຍຂ້ອຍນະ. ແຕ່ວ່າ ບ່າວລີຕູນແລ່ນກັບບ່າວຕູນ ພີ່ນ້ອງເອີຍ. ແຕ່ວ່າຖ້າເປັນ ປາເກີບ ຖ້າເປັນງູພວກຈົງອາງຂ້ອຍກໍບໍ່ກ້າ. ໂອ້ ມັນມີພິດເດ້ນະ. ແມ່ນ ງູຈົງອາງມີພິດ. ພີ່ນ້ອງ ເບິ່ງໜ້ານ້ອງໃກ້ໆດູ ມັນລໍຫຼິ້ນຢູ່ໃດເຮີ້ຍ. ເອົ້າ ມັນຍັງບໍ່ໄດ້ຕາຍເນາະ. ເອີ ເຫັນວ່າບໍ່ຢ້ານກໍເຮັດເທ່. ເນາະ ທາງສະພອນກໍໄດ້ ພະຍາງູ ເອົາບໍ່? ເອົາໃສ່ກະສອບ ດຽວເຮົາຊິໃສ່ກະສອບແລ້ວເຮົາຊິໄປປ່ອຍວ່າຊັ້ນ. ພີ່ນ້ອງເອີຍເນາະ. ໂດຍ ໄປປ່ອຍສູ່ທຳມະຊາດ ໃຫ້ເພິ່ນເນາະ ໄປທາງໃຜທາງມັນ ພີ່ນ້ອງ. ປະມານ ໂອ້ ປະມານແມ່ນ 50 ເນາະ. ໂອ້ໂຫ ມັນເລື່ອຍຢູ່ເຮີ້ຍ. ໂອ້ ພີ່ນ້ອງ ເປັນໆເລີຍ. ມາ ຫາຍໃຈມ່ວງເດ້ ໃສ່ເລີຍກະສອບ. ໂອ້ໂຫ ໂອ້ໂຫ ເອົາ ລຸງກະຢ້ານບໍ່ບາດນີ້? ໂອ້ຍ ຈັກແນວໃດ ເບິ່ງຄືບໍ່ຢ້ານ ເພິ່ນວ່າຢ້ານຄືກັນ. ໂອ້ ຢ່າຄືຊິໃສ່ເນາະ. ໂນ່ ມັນຢາກໄປເນາະ ຢາກລອຍໄປແລ້ວ ມັນບາດເນາະ. ໂອ້ ເພິ່ນຕີເອົານະ ເພິ່ນຕີເອົາ ເຈົ້າວ່າ ບໍ່ຕາຍ ບໍ່ຕາຍ ບໍ່ຕາຍ. ເອີ ເທມີນັ້ນບໍ່? ຮະ ຕ້ອງມີແນວມັດອີກເດ້. ບໍ່ໄດ້ ກຳແລ້ວກໍຮຸບປັບໄວ້ແລ້ວ. ບໍ່ ອັນນັ້ນນະ ໃຊ້ຈັບມັນກວ່າ. ບໍ່ໃຊ່ ແຕ່ບໍ່ຕຸ້ນ ບໍ່ຕຸ້ນ ແຕ່ວ່າສັນຍາກັນໄດ້ ຢ່າເຮັດ ຢ່າຫັກຫຼັງກັນໄດ້. ເຮົາກໍຮູ້ຢູ່ໝູ່ຢ້ານນະ ຫັກຫຼັງກ່ອນ ກໍຄ່ອຍພາມັນກັນສັ່ນລົງໂລດແລ້ວນີ້. ໂອ້ຍ ຂ້ອຍເຊື່ອແລ້ວບາດນີ້. ຄັກແນ່ແລ້ວ ຄັກແນ່ອີ່ຫຼີນີ້. ປາດໂທ້ ເອົາລົງ ຊິເອົາໄປປ່ອຍພີ່ນ້ອງ. ເບິ່ງນີ້ ຫາກບໍ່ໄດ້ຢູ່ໄດ້ ຄຳປະຫຼົ່ນໆນີ້ນະ. ໂອ້ ເອົາ ກໍມັນລັ່ນກະສອບໂລດນະ. ບໍ່ນະ ຊິເອົາເພິ່ນໄປປ່ອຍ ອັນນີ້ ເຮົາຊິໃສ່ລົດໄປປ່ອຍຂ້າງນອກບໍ່ ຫຼືວ່າ ພຸ້ນແລ້ວ ປ່ອຍນອກພຸ້ນ. ປ່ອຍຂ້າງນອກບໍ່? ແມ່ນ ໃສ່ລົດດິ. ເປັນຫຍັງ? ໂອ້ ຫ້ອຍໄວ້ແຖວນີ້ກໍໄດ້. ບໍ່ເປັນຫຍັງ. ໄດ້ ເບິ່ງຄົນບໍ່ຊົງແທ້ນີ້ເນາະ. ເພາະວ່າຖ້າເອົາໄວ້ນີ້ນະ ຢ້ານເອົາອອກມາລອດແຖວ. ໂອ້ຍ ໄດ້ກໍບໍ່ຄັກປານໃດແລ້ວ. ບໍ່ຄັກແລ້ວ ແລ່ນບໍ່ທຶກ. ແນ່ໆໆໆ ໂອ້ ໄປແລ້ວພີ່ນ້ອງ ທາງນັ້ນກໍໄດ້. ຫ້ອຍພວກມ່ວງພວກເມຍກໍໄດ້ຮະ. ເອີດ ຝົນລົງມາເລີຍບາດນີ້. ໂດຍ ໂດຍ ທັງຂອບຄຸນ ຂອບຄຸນທາງບ່າວຕູນເພິ່ນເນາະ. ໂອ້ຍ ໂດຍ ໂດຍ ປົບພີ່ນ້ອງເອີຍ ເກີບກັບພໍ່ເກີບ ປາເກີບແລ່ນເລີຍຂ້ອຍມື້ກີ້ນີ້. ບໍ່ ຂ້ອຍຢ້ານມີແກ້ວຊິຕາຍ ລືມມາເຈັບຕີນຈັບ. ຄົນຂາເປແລ່ນຫັນຂະໜາດເລີຍພີ່ນ້ອງເອີຍ. ໂອ້ ຄົນປາງຕາຍເນາະ. ເອີ ຢ້ານເດ້ ບໍ່ດີອອກ. ຢ່າເຮັດຈັກເທື່ອດຽວ. ບ່າວຍາວລາວຢ້ານຫຍັງວະ ບ່າວຍາວນີ້? ຮະ ມີຈຸດອ່ອນຄືກັນ. ຮະ ມີຄືກັນ. ບໍ່ກະເລີຍບໍ່ ຢ້ານຫຍັງເຈົ້ານະ ບອກກັນເນາະ. ເອົາໂຕ ເປັນໄງນ້ອງມື້ກີ້ນີ້ ເມື່ອຍບໍ່? ເມື່ອຍແລ່ນບໍ່ກີ້ນີ້? ບໍ່ ບໍ່ໄດ້ເມື່ອຍ. ມາຖ້າເຮັດເມື່ອຍເນາະພີ່ນ້ອງ ມາເຈີອັນໂຕນີ້ອີກ. ຄືພີ່ນ້ອງເນາະ ຝົນກໍຕົກ ພໍຝົນພີ່ນ້ອງເອີຍ ບ້ານເພິ່ນກໍມາຢູ່ກາງສາຍຝົນເລີຍຕອນນີ້ເນາະ. ກໍມີແຕ່ຈະໄດ້ລ່ຳລາເລີຍເນາະພີ່ນ້ອງ ພົບພໍ້ກັນໃນຄລິບໜ້າເນາະ. ເນາະ ຕ້ອງເປັນ ໂດຍ ສະບາຍດີນ້ອງເດີ. ໂດຍ ເນາະ ພີ່ນ້ອງ ກໍສຳລັບຄລິບນີ້ ນຶກວ່າກໍຈະໄດ້ຂໍລ່ຳລາເນາະ ຂໍຈົບຄລິບ ປິດຄລິບ ແລ້ວກະທີ່ວ່າພາບທີ່ມັນບໍ່ເໝາະສົມ ບໍ່ຈົບ ບໍ່ງາມເນາະ ຫຼືວ່າແນວໃດກະ ລຸງນ້ອຍກະຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງ FC ເບິດທຸກຄົນເນາະ. ພຽງແຕ່ວ່າທາງຊາວບ້ານເນາະ ພີ່ນ້ອງເພິ່ນກໍໄດ້ເປັນສັດທີ່ແບບວ່າ ເອີ້ນວ່າຈັ່ງໃດ ເອີ້ນວ່າຕົງໆຄືງູເນາະ ພີ່ນ້ອງເນາະ ເປັນງູຊະນິດໜຶ່ງພີ່ນ້ອງເນາະ. ມາເພິ່ນກໍຊິເອົາມາເປັນທຳອາຫານ ຫຼືວ່າມາຂາຍ ຫຼືວ່າຈັ່ງໃດກໍແລ້ວແຕ່ ລຸງນ້ອຍກໍບໍ່ຮູ້ນຳເນາະ. ແລະທີນີ້ທາງບ່າວຍາວເຫັນເນາະ ບ່າວຍາວກໍເລີຍຂໍໄຖ່ຊີວິດນ້ອງເພິ່ນເນາະ ນ້ອງງູພີ່ນ້ອງເນາະ ເພື່ອວ່າໄປປ່ອຍສູ່ຄືນທຳມະຊາດເພິ່ນຄືເກົ່າເນາະ. 100,000 ພີ່ນ້ອງເອີຍ ເທົ່ານັ້ນເນາະ ພີ່ນ້ອງເອີຍ. ກະເພິ່ນກະຄືອາດຊິເຄີຍຂາຍລາຄານັ້ນເນາະພີ່ນ້ອງ ແຕ່ວ່າຕອນໃດເຮົາກໍຊື້ໄປເພື່ອວ່າໃຫ້ເພິ່ນມີຊີວິດຕໍ່ໄປພີ່ນ້ອງເນາະ. ກະຂອບບຸນຂອບຄຸນເນາະ ທາງພໍ່ແມ່ພີ່ນ້ອງ FC ເບິດສູ່ຜູ້ທຸກຄົນທີ່ເຂົ້າມາຕິດຕາມຮັບຊົມ ໃຫ້ກຳລັງໃຈກັບທາງໜວດ ໃຫ້ຢູ່ດີມີແຮງ ສຸຂະພາບຮ່າງກາຍ ລ່ຳລວຍເງິນທອງ ເຮັງໆປັງໆ ເບິດສູ່ຜູ້ທຸກຄົນເນາະ. ສຳລັບຄລິບນີ້ ສະບາຍດີ.